ພາບມາກະ ມື້ນີ້ອອກມາຊ່ວຍອ້າຍກ່ອນພີ່ນ້ອງ. ທາງອ້າຍເພິ່ນມີຄົນພີ່ນ້ອງ ຍ້າຍຫີນ ເອົາອອກຫີນພີ່ນ້ອງ ເພື່ອໃຫ້ລົດເຂົ້າມາໄດ້ ລົດຍົກເສົາພີ່ນ້ອງເອີຍ. ມື້ນີ້ກະອາດຊິເປັນໝົດມື້ພີ່ນ້ອງ ທາງອ້າຍເພິ່ນກະຢູ່ພຸ້ນແຫຼະພີ່ນ້ອງເອີຍ ເພິ່ນເບິ່ງຊ່າງພີ່ນ້ອງ. ບ່າວຊາຍກະມາຊ່ວຍຍົກຫີນ ແລ້ວກະແປງທາງພີ່ນ້ອງເອີຍ ກັບບ່າວມິກ. ຖາມໄຖ່ກາບສະບາຍດີ ສະຫວັດດີເດີພີ່ນ້ອງໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີເດີພີ່ນ້ອງ. ຍິນດີເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງ. ມື້ນີ້ບ່າວຊາຍກະມີແຕ່ຊິໄດ້ມາອັບເດດທາງບ້ານຂອງອ້າຍບ່າວອານົງພີ່ນ້ອງ ຄືບໜ້າໄປຫຼາຍຢູ່ເດ້ພີ່ນ້ອງເອີຍ. ຕັ້ງແຕ່ມື້ແລກທີ່ບ່າວຊາຍມາພີ່ນ້ອງ ມື້ວາງແບບພີ່ນ້ອງ ຈົນມາຮອດມື້ນີ້ກະໄວເຕີບພີ່ນ້ອງ ຈົນເທບ່ອນຊິຕັ້ງເສົາແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງ ທາງຊ່າງເພິ່ນເຮັດພີ່ນ້ອງເອີຍ ຊ່າງເພິ່ນມາມື້ນີ້ສີ່ຄົນພີ່ນ້ອງ. ມື້ນັ້ນສອງຄົນ ບ່າວຊາຍມາກັບບ່າວອານົງ ແລະ ບ່າວມິກ. ເຖິງມາມື້ແລກກະໄປເບິ່ງທາງດິນອ້າຍບ່າວຕູນເພິ່ນແດ່ພີ່ນ້ອງເອີຍ. ເພິ່ນກະຖົມດິນ ກະເລີຍວ່າໄປເບິ່ງທາງນັ້ນອີກ ແລ້ວກະມາທາງນີ້ອີກພີ່ນ້ອງເອີຍ. ໄປເບິ່ງກັນເລີຍພີ່ນ້ອງ ເບິ່ງຊ່າງເພິ່ນປະສົມປູນ ແລ້ວກະເພິ່ນເທວ່າຈັກເສົາຈັກເສົາພີ່ນ້ອງ ທາງອ້າຍເພິ່ນເຮັດ. ສະບາຍດີເດີ. ໂອ້ ເມື່ອຍ ຍັງແດດຮ້ອນເນາະ. ມີແຕ່ຫີນພີ່ນ້ອງເອີຍ. ນີ້ພີ່ນ້ອງ ທາງຊິເອົາເຂົ້າລົດ ບ່າວຊາຍກະມາແລ້ວກະຍົກຫີນນີ້ພີ່ນ້ອງ ແຕ່ບໍ່ໄດ້ຖ່າຍອັບເດດພີ່ນ້ອງເອີຍ ຍັງບໍ່ໄດ້ຖ່າຍ ຍົກຫີນຍ້າຍຈາກນີ້ມາ. ສະບາຍດີເດີເອື້ອຍ ນ້ອງເອວານອນເນາະ ຍັງຫຼັບ. ໂອ້ ມາເບິ່ງເຮືອນ. ສະບາຍດີເດີອ້າຍ. ສະບາຍດີ ບ່າວຊາຍ. ກຳລັງເຂົ້າມາມື້ນີ້. ສະບາຍດີເດີນາຍຊ່າງ. ສະບາຍດີ ກຳລັງເຮັດວຽກມ່ວນແດດ ກຳລັງເຮັດວຽກມ່ວນ ເປັນຈັ່ງໃດ? ລົມດີເດ້ມື້ນີ້ ເບິ່ງດີໄດ້ໄມ້ເດ້ ວານນີ້ໄມ້ໜຶ່ງບໍ່ນັ້ນ ບໍ່ນັ້ນ ເພາະວ່າຫັ້ນ ໄດ້ ໄດ້ມາສອງ ເພາະວານນີ້ໄດ້ຍິນໄມ້ໜຶ່ງ ໄດ້ຍິນໄມ້ໜຶ່ງ ຍັງບໍ່ໄດ້ຍິນ ພີ່ນ້ອງເອີຍເນາະ. ຊິເຮັດຫ້ອງນ້ຳແຫຼະ ມີແຕ່ມື້ອື່ນແຫຼະຈ້ະ. ໂດຍ ມື້ອື່ນ ມື້ນີ້ມານີ້ກ່ອນ ບ່າວມິກເພິ່ນ ບ່າວມິກເພິ່ນຕັດ ໄປຕັດຕອນນັ້ນເພິ່ນ ບໍ່ໄດ້ທາງນຳທາງນອກເນາະ ທາງບໍ່ ເອີຍ ມາທາງນອກ ເອົານັ້ນເດ້ ມີແຕ່ຢຽບເລີຍກໍໄດ້ ຢຽບມາເລີຍ ໂດຍ ບໍ່ທາງກໍໄດ້ດອກເບິ່ງເນາະ. ອໍ ບໍ່ທາງກໍໄດ້ ລົດຢຽບມາເລີຍ ຢຽບມາເອງ ໄມ້ອັນນັ້ນຊິ ໄມ້ຫຍັງ ວ່າຊິເອົາລົດເຄນມາປານນັ້ນ ພີ່ນ້ອງເອີຍເນາະ ວ່າມັນບໍ່ເຖິງມື້ນີ້ ຊິມາສ່ຳນີ້ມັນບໍ່ເຖິງ ບໍ່ເຖິງ ໄປພຸ້ນບໍ່ໄດ້ອີກ ຕັ້ງແຕ່ພຸ້ນມັນຊິມານີ້ໄດ້ ລົດເຄນແກ່ໄດ້ມີພຽງນີ້ຊື່ເນາະ. ໂດຍ ສອງແຖວ ເບິ່ງລະສອງແຖວໄດ້. ໃຫຍ່ພີ່ນ້ອງເອີຍ ໃຫຍ່ເດ້ນີ້ ໝົດຫຼາຍ ໝົດເງິນຫຼາຍເຕີບເດ້ນີ້ ເບິ່ງຄືນ້ອຍໆ ບັດຍົກຂຶ້ນແຫຼະ ບັດຍົກເສົານີ້ໃຫຍ່ເດ້. ໂອ້ຍ ບ່ອນນີ້ມັນກໍຊິກແຊັກອີກເດ້ບ່ອນນີ້ເນາະ ບ່າວມິກເນາະ ບ່ອນນີ້ຊິກແຊັກ ສະບາຍດີເດີ ບ່າວມິກ. ໃສ່ເບື້ອງນັ້ນບໍ່ໄດ້ອອກ ມີແຕ່ອອກເບື້ອງນີ້ ອອກມາພຽງນີ້ຊື່. ແລ້ວຕົວນີ້ເພິ່ນກໍເມືອ ເມືອຢູ່ອີ່ສັງ ແມ່ນ ບໍ່ແມ່ນ ງ່າຍໆເນາະ ບໍ່ໄດ້ ວັນສັນ ມື້ສັນວັນດີແຫຼະ ບໍ່ໄດ້ຊື້ເຂົ້າຊື້ນ້ຳ ມື້ໃດມື້ສັນວັນດີນີ້? ສັນວັນດີວັນທີ 22 ມື້ 3 ຄ່ຳ 22 3 ຄ່ຳ ໂອ້ຍ ມື້ດີສຸດ ວັນທີ ມີແຕ່ມື້ຍໍເລີຍ ແຕ່ວ່າວັນທີ 21 ຈະທັນບໍ່? ຈະບໍ່ທັນວັນທີ 21 ຕອນແລງໆ ເອົາໄມ້ມາກອງໄວ້ 12 ເດິກ ມາແຕ່ເດິກໆ ໂອເຄ ໄມ້ອັນນັ້ນ ໄມ້ຈ່າຍ ທັນຢູ່ດອກ ຄາວດຽວຕົວະ ມັນໄມ້ຈ່າຍຊື່ໆ ນີ້ແຫຼະ ເອົາໄມ້ຈ່າຍ ໄມ້ຈ່າຍຂອງນ້ອງເພິ່ນເປັນຈັ່ງໃດ ເຮັດຄາວດຽວດອກ ຕາກແດດນະເວີຍ ຮ້ອນແດດ ຮ້ອນນະ ໄຄເດ້ ມັນນອນ ອົກກະຊອດເດ້ ແຕ່ເຮົານີ້ບໍ່ຄົວຍັງຊອດນີ້ມື້ນີ້ ເລັກນ້ອຍຖືກແດດ ຈະຍ່າງໄປບໍ່? ໂອເຄ ເຮືອນນ້ອງ ບ່າວມິກ ບ່າວມິກ ພໍດີຖົມເລີຍເນາະ ດິນນີ້ ຖົມໝົດແຫຼະ ພີ້ແຫຼະຖົມ ຕົວນັ້ນຊິຢູ່ບໍ່? ຢູ່ ຢູ່ດອກ ຕົວນັ້ນເນາະ ສູງກວ່າໝູ່ ມັນເອົາລົງບໍ່ໄດ້ ແມ່ນຫຍັງ? ເທວະດາມາຫາຫຍາບ ມີຫີນຫຍັງຫັ້ນ? ຫີນໃຫຍ່ ໂອ້ ໃຫຍ່ຈົນຍອມສາລະພາບອອກບໍ່ໄດ້ຢູ່ນະ ໃຊ່ ນັ້ນແຫຼະ ເອົາອອກໃຫ້ປະມານ 2 ແມັດຊີວິດ ບ່ອນນີ້ມັນຖືກພະລານເລີຍເດ້ ມັນເປັນພະລານເລີຍເດ້ ຕາມເບິ່ງ ມັນບໍ່ລົງຈັກດີ ຫີນໃຫຍ່ ມື້ນັ້ນຕົວນີ້ແຫຼະກຶ່ງ ດົນ ໃສ ນີ້ຕົວນີ້ ພາແມ່ ພາແມ່ກິນ ລ້າງຜ້າ ພາໂລດແຫຼະ ວັນນະ ຫິວເຂົ້ານະ ຕົວນີ້ກຶ່ງມື້ນັ້ນ ມື້ມາ ນີ້ແຫຼະ ຕອນແລງ ຕອນແລງຈຶ່ງເອົາມາໃໝ່ ມາເຮັດ ເອົາເມືອຄັນບໍ່ຄ່ຳ ເອົາມາເຮັດກະຕ໊ອບ ວ່າຊິໄອ ຫືມ? ວ່າ ເຮັດກະຕ໊ອບ ເຮັດກະທ່ອມເຫາະ ພໍດີລະກະທ່ອມຢູ່ຫັ້ນ ເຮັດກະຕ໊ອບກະຫຍັງ ພີ່ນ້ອງເອີຍ ພໍໄດ້ຢູ່ນະ ຊາຍເອົາມາມື້ໃດ ມື້ນັ້ນບໍ່ ມື້ອ້າຍມາບໍ່? ໃສ? ວ່າຊາຍ ເອີ ມື້ນັ້ນ ກັບຫີນເລີຍ ພ້ອມກັນເລີຍ ໃສ? ວ່າຫີນມາພ້ອມກັນ ມື້ດຽວ ມື້ດຽວກັນເລີຍ ຫີນກັບຊາຍມື້ດຽວ ໃຫຍ່ ໂອ້ ຫີນນີ້ໃຫຍ່ ໃຫຍ່ ມີບໍ່ຫີນ ເຕັມ ມີແຕ່ຫີນ ມາເບິ່ງມາຊົມ ມັນລົດມາຖົມນີ້ ຈັກຊິວ່າຈັ່ງໃດເນາະ. ບັດຖົມ ຖົມພຸ້ນແຫຼະ. ໂອ້ ອຸ້ຍ ເດ້ ໂອ້ ຮ້ອນ. ເມື່ອຍແລ້ວ. ມື້ນັ້ນເຮັດກັບບ່າວມິກກໍຈົນໄປນອນຫຼັບເລີຍ. ໃສ? ຫຼັບດີໄດ້ນອນ. ເຮືອນນ້ອງກໍເລີຍບໍ່? ໂດຍ. ເອີ ພາກັບເດ້ ຈະໄດ້ເພິ່ນປະໄວ້ຫັ້ນ. ຫວານຢູ່ບໍ່? ເອີ ຫວານຢູ່ດອກ. ໝາກໂມເດີ. ພີ່ນ້ອງເອີຍ. ວ່າຊິເຂົ້າໄປຫາບ່າວຕູນ ບ່າວຕູນກໍໄປພຸ້ນ. ເພິ່ນອອກໄປໃສ? ໄປເຮືອນນ້ອງເມກ ພີ່ນ້ອງເອີຍເນາະ ເຮືອນບ່າວເມກເພິ່ນ. ເຫັນຢູ່ ບ່າວຕຽງເອົາລົງຄລິບ ເຫັນຢູ່. ເຫັນຢູ່ບໍ່? ໂດຍ ເພິ່ນ ໄປເສຍຫຍ້າເດ້ ເສຍຫຍ້າສວນກາເຟບໍ່? ແມ່ນ ບ່າວນົງວ່າຊິໄປ ແຕ່ວ່າບໍ່ໄດ້ໄປເລີຍເນາະ. ໂຕນີ້ຫີນ ພີ່ນ້ອງເອີຍ ລົງບໍ່ໄດ້ ເລີຍຕັ້ງນີ້ເລີຍ. ຫີນໃຫຍ່ ຫີນເປັນພະລານ ຂຸດລົງບໍ່ໄດ້ ຫີນປະມານໜ້າແມັດປາຍ. ເລີຍຕັ້ງສູງໄວ້ເລີຍ ແຮງດີແລ້ວມັນຈະແຂງດີ. ແຂງຢູ່ດອກເນາະ. ແຂງ ປະກັນໄດ້. ໂອ້ ໃສ່ຫີນໂຕນັ້ນພິກ ໂອ້ໂຫ ຄັກແລ້ວ. ແຕ່ວ່າຕັ້ງພີ້ເນາະ ພີ້ຖົມພີ້ໄດ໋ພີ່ນ້ອງ ຖົມດິນ. ແມ່ນແຫຼະ ກົວ ແມັດປາຍ ກົວ ກົວ. ໂຕນີ້ກໍແມ່ນຮອດພີ້ແລ້ວບໍ່ຈັກ ບໍ່? ໃຊ່ ໄດ້ ອັນນີ້ຄານ ຄານໄດ໋ພີ້ເດ້. ແມ່ນ ພີ້ ຄານພໍດີແມັດໜຶ່ງ ແມັດປາຍ ແມັດ 5 ແມັດ 4 ແມັດ 4 ແລ້ວ. ເອີ ແມັດ 4 ແມັດ 5 ແມັດ 6 ແມ່ນຫັກແມັດ 5 ແລ້ວນີ້ ຢູ່ນີ້. ຝັ່ງນີ້ແຫຼະສູງກວ່າເນາະ. ສູງແທ້ບັດ ຝັ່ງນີ້ ຂ້ອຍຢ້ານເຮືອນນີ້ພຸ້ນ ໂດດລົງພຸ້ນ. ຊິເອົາດິນມາຖົມນີ້ ບໍ່ຊິເຫັນໝົດໂຕນີ້ເນາະ. ເອີ ນີ້ ເຫັນດອກ. ຄັນເຮົາມີເງິນກໍບໍ່ຍາກ ແທ້ໃສ່ຫຍັງ ຄືວ່າກຳແພງ ກໍ່ກຳແພງ ແລ້ວກໍເອົາດິນເຂົ້າໃສ່ເນາະ. ຖ້າຊິກໍ່ ກໍ່ອັນນັ້ນກ່ອນ ວ່າຈຶ່ງຖົມດິນ. ໃສ? ກໍ່ທາງນີ້ກ່ອນ. ເອີ ກໍ່ໝົດຫັ້ນແຫຼະ. ກໍ່ໄດ້ ກໍ່ຮອບໝົດ ກໍ່ພີ້ລະດັບກໍ່ ກໍ່ໄວ້ໝົດ. ຫຼັງຈາກກໍ່ຄານຂຶ້ນໄປອີກ ຫຼັງຈາກຄານເທພື້ນອີກ ຫຼັງຈາກເທພື້ນຕິດກະໂຫຼອີກ ຂະຫຍັບຂຶ້ນ ຂະຫຍັບຂຶ້ນ ໃຜວະ. ພໍດີ 2 ແມັດບໍ່ນີ້? ລະດັບ 2 ແມັດເນາະ ພຸ້ນ ພໍດີ 2 ແມັດເລີຍ. ແມັດປາຍ ເກືອບສອງພຸ້ນແຫຼະ. ມັນສູງເດ້ທາງນີ້ ມັນຫຼຸບແຮງທາງນີ້. ແມ່ນ ມັນປັບດິນຕອນລົງກະຄືເກົ່າ. ປັບດິນຕອນ ປັບບໍ່ໄດ້ອີກ ຫີນ. ເອີ ມີແຕ່ຫີນ. ການມັນຕ້ອງມີອຸປະສັກ ດຸດມາແຕ່ຫັ້ນບໍ່ໄດ້ເນາະ. ຍາກເຕີບເລີຍ ຫີນນີ້. ດຸດໃຫຍ່ ດຸດປອດມັນບໍ່ໄດ້ດອກ ມັນຫີນໃຫຍ່ຫຼາຍ. ຕໍ່ໜ້າໄປເຂົາກໍຖົມຄືກັນນີ້. ຮະ? ນີ້ເຂົາຊິຖົມ. ໂອ້ຍ ຢາກບໍ່ຢາກຖົມແທ້. ເຂົາຢາກຖົມພີ້ບໍ່ຈັກ. ຈັ່ງວ່າໂຕນີ້ ຄັນເຂົາຖົມ ມັນຊີວິດເຮົາຮຽນ ວິດໂລດຖົມ. ເອົ້າ ຄັນວ່າຄານພໍດີສ່ຳນີ້ແມ່ນບໍ່? ແມ່ນ. ຄັນເຂົາຖົມກໍປະມານນີ້ເລີຍ. ນີ້ເດ້ຄານ. ເອີ ພໍດີຖົມປະມານນີ້ ບໍ່ປະມານນີ້ກໍສ່ຳນີ້ເຂົາຖົມເນາະ ປະມານນີ້. ແມ່ນ ປະມານນັ້ນແຫຼະ. ເບິ່ງພື້ນທີ່ຂອງເຈົ້າ ປະມານນັ້ນແຫຼະ ບໍ່ມີໄປດອກຢູ່ທຸ່ງ. ໂອ້ ຈັກຊິວ່າມັນຈັກລົດ ເຫັນບໍ່? ໂອ້ 20 ລ້ານ ບໍ່ໄດ້ຂະໝິ່ນມັນຈັກດີ. ນີ້ເນາະ ນີ້ ລະດັບຫຼັກຫ້າຂຶ້ນ. ບໍ່ເຫັນດອກ 20 ຫຼັກຫ້າຍັງບໍ່ເຫັນ 60 ພຸ້ນແຫຼະ. ເອີ ເປັນ 60 70 ລ້ານ. ຫຼາຍດີເນາະ. ຫຼາຍແຫຼະ ບ່າວຕູນໜ້ອຍດຽວຍັງໝົດເທົ່າໃດ 20 ລ້ານ ໜ້ອຍດຽວຊື້ ໜ້ອຍດຽວນີ້ ນີ້ມັນບັກຫຼາຍ 30 ຄັນ ຄັນໜຶ່ງ 660,000 6 3 ເກກັນເປື້ອນໄວ້ 18. ສະບາຍ ເວລາເຮົາມາຕັ້ງ ບໍ່ມີຄົນໄປ. ເທແບບນີ້ຕັ້ງງ່າຍດີ ມັນເຮົາມາຕັ້ງ ຄັນມັນມີດິນ ເວລາເຮົາຍ້າຍມັນຍາກ ເວລາເຮົາຫາມຸມເນາະ. ແມ່ນ ບໍ່ໄດ້ຖືກທີ່ນັ້ນທີ່ບ່ອນມັນຕັນ ເວລາຫາມຸມ ເພາະວ່າໄລຍະເສົາຫັ້ນ ໂອ້ ເຮົາຕັ້ງລຳແຕ່ພຸ້ນແຫຼະ ຕັ້ງລຳຈຸດທາງໜ້າເຮົາຈະໄດ້ສ່ຳນີ້ ເຮົາຕັ້ງລຳໄດ້ແລ້ວ ບັດນີ້ມາຖືກສາຍນີ້ ຈະຍ້າຍແມັດ ຈະຍ້າຍບໍ່ໄດ້. ຜິດກັນ ຄັນວ່າເຮົາຍ້າຍແມັດໄປ. ຕາມແບບເລີຍແມ່ນບໍ່? ຕາມແບບ ຖືກບ່ອນໃດຖືກແບບກໍຈະເປັນງັດ ຄືເຮົາງັດກິນ ຈຳເປັນ. ໂອ້ຍ ອັນນີ້ຄືກັນແຫຼະນີ້ ມັນກໍຈຳເປັນແລ້ວນີ້ ມັນຂຸດລົງບໍ່ໄດ້. ແຕ່ກໍບໍ່ເປັນຫຍັງເນາະ. ບໍ່ເປັນຫຍັງ ຮັບປະກັນ ເພາະວ່າເຮັດແຕ່ລະບ່ອນຕັ້ງ ຄືຂ້ອຍເວົ້າຫັ້ນແຫຼະ. ຕັ້ງຢູ່ເທິງຫີນກໍຍັງຕັ້ງມາແລ້ວ ບໍ່ແມ່ນຈັ່ງຊີ້ສ່ຳນີ້ນີ້ ອັນນີ້ຍັງຕ່ຳນະນີ້. ສູງກໍຊິປະມານນີ້ແຫຼະ. ນີ້ມັນຖືກເສົາບາງນີ້ ບໍ່ໄດ້ເທອອກ ທັບກັບຫີນແລ້ວ ຫີນໃຫຍ່ມັນເອົາອອກບໍ່ໄດ້ ຍອມ ບອກອະທິບາຍເຈົ້າຂອງ ເຈົ້າຂອງກໍເຂົ້າໃຈ ແລ້ວຈົບ. ຄັນໃດກໍໃຫ້ໄດ້ ໃດກໍໃຫ້ໄດ້ ມີແຕ່ໃຫ້ເຈົ້າຂອງຂຸດເອງ. ມັນຂຸດບໍ່ໄດ້ເດ້. ຖືວ່າຕົວນີ້ເປັນແບບເນາະ ວ່າຕົວນີ້ເປັນແບບເລີຍ. ນ້ຳ ລະດັບນ້ຳມາແຕ່ພຸ້ນ. ສ່ຳນີ້ເລີຍແມ່ນບໍ່? ແມ່ນ ນ້ຳມັນພຽງມາແຕ່ພຸ້ນເດ້. ກໍ່ປາຊາວຮອດນີ້ແມ່ນບໍ່? ຮອດຫັ້ນ. ຄວາມສູງເນາະ. ແລ້ວກໍເອົາຂຶ້ນເທຄານກໍ 20 ແມ່ນບໍ່? ຄານ 20. 20 ພີ້ ພີ່ນ້ອງ. ເພື່ອພື້ນອີກ ກໍຕິດກະໂລອີກ. ຕິດກະໂລພີ້. ແຕ່ວ່າເຂົາຊິຖົມດິນນີ້ປະມານນີ້ແຫຼະ ເຂົາຢາກ ຖ້າເຂົາບໍ່ຖົມນີ້ມັນຊິເປັນກະເດີເລີຍ. ຄັນເຮົາແນມໄປທາງພຸ້ນ ກ່ອນຊ່າງມາຖົມ ຕາຍແລ້ວເວີຍ ມັນໂຍນລົງມາດຽວ ບຶບ ດີ ເຫັນບໍ່ ແລ້ວມັນຊິແຕກ. ເຂົາບອກ ແຂກຕົວເຫັນເຂົາວ່າ ຄັນວ່າດິນຢູ່ບ່ອນນີ້ນີ້ງາມນະ. ງາມ. ງາມ ຍອມຮັບວ່າງາມ. ປ່ອຍລົງ ໂອ້ ບໍ່ເປັນຫຍັງ ຮັບປະກັນ. ແບບຄັນດິນສົດຄືຊິຄັກເນາະ. ແຕ່ວ່ານີ້ຕິເນາະ ແບບດິນສົດ. ຊິເອົາດິນເຂົ້າໄດ້ບໍ່ບ່ອນນີ້ ມັນຊິຖອຍມານີ້? ນັ້ນແຫຼະ. ມັນຕຳຫີນ ໄດ້ ກັບຊາຍໄດ໋. ຕ້ອງ ມີແຕ່ວ່າເຄຍກັບເຂົາດີໆ ໃຫ້ເຂົາຖອກດິນແຫຼະ ລູກປອດມັນຄ່ອຍດັນເຂົ້າມາ. ຖອຍກໍຍາກໆ ບາງທີ. ບໍ່ຢາກຮ້ອງພີ້ເນາະ ຫຼາຍເຕີບ. ລົດຟອດໃຫຍ່ນີ້ໄດ້ບໍ່ເຂົ້າມານີ້? ດິນເຂົ້າເຮືອນນີ້ມັນຍາກໆແດ່ເດ້ ເຂົ້າ. ວ່າ ມັນຍາກອີ່ດອກກໍບໍ່ ແຕ່ວ່າມັນຍາກວ່າສະຖານທີ່ມັນຫີນ. ມັນບໍ່ຄືເຮົາເອົາຖົມກ່ອນເນາະ. ແມ່ນ. ຖົມກ່ອນມາເທຕາມຫຼັງແມ່ນບໍ່? ຖົມແລ້ວມັນຕາກແດດໄວ້ ຖືກຝົນຖືກແດດ. ໃໝ່ ຄັກ ອຸ້ຍ ໂອ້ ຢ່າເລີຍ ພຸ້ນນະ ເຮັດແບບບໍ່ລະມັດລະວັງເວີຍ. ການຢຽບດິນເຮົາຕ້ອງອ່ານເກມມັນວ່າດິນນີ້ມັນແຂງບໍ່. ຄັນວ່າເອົາດິນກ້ອນນີ້ຍາກບໍ່? ຍາກແລ້ວ ປີນີ້ຈະບໍ່ໄດ້ເຮັດດອກ ເຮັດກໍຍອມແຫຼະ. ເອົາດິນກ້ອນມາເຂົ້ານີ້ ຍາກ ຍາກ ຍາກແດ່ ຍາກ ເພິ່ນວ່າຈະຊິຂຸດຫາພື້ນເດີມພຸ້ນ. ໂອ້ ຮອດພື້ນເດີມບໍ່? ຮອດພື້ນເດີມມັນຈັ່ງຊິໄດ້. ບໍ່ຮອດພື້ນເດີມບໍ່ໄດ້ດອກ ເຮືອນມັນກໍບໍ່ໄດ້ ຍັງຊຸດລົງເນາະ. ຍົກສູງຄຸນນະພາບບໍ່ໄດ້. ມັນເຖິງພື້ນເດີມແລ້ວໂອເຄ ຄືຕອນນັ້ນມັນນັ່ງຫີນແລ້ວກໍໂອເຄ ບໍ່ເປັນຫຍັງ. ຖືວ່າພື້ນເດີມມັນແໜ້ນກວ່າພື້ນເຮົາຖົມເນາະ. ໂອ້ຍ ມັນຫຼາຍຜາຫຼາຍປີເດ້ພື້ນເດີມນີ້ ມັນຢູ່ໄດ້ນານນະ. ເອົາດິນມາຖົມນີ້ຕິຍາກ. ຍາກແຫຼະ ຄັນເອົາຂຶ້ນເສົາປຶບນີ້ ຍາກ ຍາກເດ້ ເຂົ້າມາ. ໄດ້ໃຈ ໄດ້ໃຈ. ຄັນມັນແພງກໍມີແຕ່ໃຫ້ເຂົາຖອກດິນຢູ່ຫັ້ນກໍ ຄັນສະເພາະດິນສົດ ເອົາລໍ້ຄົນເຂົ້າມາ ຊິຫຼາຍມື້ເຕີບອີກ ເພື່ອມັນຊິເຕັມ. ແມ່ນ ຕຳເຫຼັກຢູ່ເນາະ. ຕຳເຫຼັກ ຕຳຫີນ. ຕຳຫີນຢູ່. ຕອນນັ້ນເຮັດເຮືອນອັນນັ້ນເດ້ ເຮືອນສາວນິດ ກໍຍັງ ເຫຼັກຕະແກງ ເອົາລໍ້ຄົນເຂົ້າໄປ ມັນມີຕົວສັ້ນຕົວຍາວໄປຕັດ. ເຮືອນກໍ່ ແນວວ່າພື້ນທີ່ມັນບໍ່ໂອເຄ. ມັນຊິຖົມເນາະ. ໂດຍ ແນວເພິ່ນເທໝົດເລີຍເດ້ ເປັນຫ້ອງເປັນຫ້ອງເລີຍ. ເຮົາກໍຕ້ອງໄດ້ຍູ້ລໍ້ໃສ່ແຕ່ລະ ເພິ່ນເທແບບຫ້ອງເປັນຫ້ອງເລີຍນະ. ມີແຕ່ເທຂ້າງນີ້ຊື່ແມ່ນບໍ່? ຄັນເທຂ້າງນີ້ກໍຍັງແບບຫຼຸດເຂົ້າມາໄດ້ຢູ່ ຕາມເບິ່ງ. ເທຮອບຂ້າງແຫຼະ ຈະເອົາດິນເຂົ້າກ່ອນ. ເທຕົວນີ້ກ່ອນເນາະ. ແມ່ນ ຕົວກາງບໍ່ທັນເທແມ່ນບໍ່? ຍັງ ຈະເອົາດິນເຂົ້າແລ້ວ ຂ້ອຍຈຶ່ງຄ່ອຍໄລ່ເທທີຫຼັງ. ອໍ. ແມ່ນແຕ່ວ່າ ຄັນຂ້ອຍເທກ່ອນໃຫ້ເຈົ້າກໍໄດ້ ຂ້ອຍເຈົ້າຖອຍລົດເຂົ້າມາຍາກ ເຮັດແລ້ວເລີຍ ເຈົ້າເອົາເຂົ້າ ຫາວິທີເອົາເຂົ້າຄືເຈົ້າ. ມັນ ເຈົ້າຍາກ ມັນຊິເສຍເວລາດົນອີກເທົ່ານັ້ນ. ຍາກອີ່ຫຼີ. ຍາກ ເຈົ້ານີ້ວ່າເພີ່ມ. ແຕ່ຢູ່ເຮືອນກາງນີ້ເຂົາບໍ່ໄດ້ກໍ່ຕິ ພາສາວ. ຮະ? ເຮືອນກາງບໍ່ໄດ້ກໍ່ພາສາວ. ບໍ່ ເດີນຜ່ານເລີຍ. ແບບເຮືອນຄົນທົ່ວໄປ. ແບບເຮືອນພໍ່ປິວອັນນີ້ຕາມເບິ່ງ. ແບບເຮືອນພໍ່ປິວ ແນ່ນອນຢູ່ແລ້ວ. ປູເຕົາແລ້ວກໍເທ ຂ້າງເປັນຕິ ຕາມ ຢ້ານແຕ່ວ່າມັນນັ້ນນະ ເວລາເຮົາຖົມດິນລົດແລ່ນ ມັນຢ້ານມັນອ້າ. ຢ້ານມັນຢາກອ້າແດ່ຕາມເບິ່ງ. ຮະ? ຢ້ານມັນອ້າ. ເວລາເຮົາຢຽບໃດ ລົດຢຽບມາ ຢ້ານມັນອ້າຄານ. ບໍ່ເປັນຫຍັງຕິ? ຄານໃຜ? ມັນບໍ່ອ້າບໍ່? ບໍ່ ບໍ່. ປີກມັນແຫຼະ. ຢ້ານ. ບໍ່? ຮະ? ເຂົາໃສ່ເຫຼັກກັບທອງ ເຂົາໃສ່. ມັນບໍ່ຄືເຮືອນຢູ່ໃສແຫຼະ ເຄີຍເຫັນບໍ່? ດອນຊາ. ກໍກໍ່ນີ້ແຫຼະ ກໍ່ແລ້ວກໍມັນອ້າແລ້ວ ຕັ້ງເສົາໄຟຢູ່ນີ້. ມັນຊິອ້າເດ້ ເວລາເຮົາເອົາດິນເຂົ້າ ລົດມັນຢຽບນີ້ ແມ່ນ ມັນແໜ້ນ ແໜ້ນ. ລົດມັນດຸດເຂົ້າໄປ ມັນແໜ້ນ ແໜ້ນ ມັນ ມີແຕ່ຕິດຕາມເບິ່ງເລີຍ ມັນຢູ່ໃກ້ໆ ຍັງອ້າ ອ້າ. ຮະ? ໃກ້ ອ້າບໍ່? ອ້າ ບໍ່ແມ່ນເຮືອນໂຕຂ້ອຍເຮັດດອກ ເຮືອນໂຕ ເຮືອນນີ້ເຮັດ ມຸງເຮັດ ເຂົາໃນງານເຂົາບອກ ໂອ້ຍ ກັນໂລດ ຢູ່ເຮືອນຄຳຈັນແຮ່ງຄັກ ຄານບໍ່ທັນເທ ກໍ່ພາສາວ ເອົາເຂົ້າໂລດນະ ດິນ ເຮົາຮັບປະກັນໃຫ້ເຈົ້າ. ກໍຂ້ອຍຊິວ່າຮັບປະກັນບໍ່ ເພາະວ່າເຫຼັກຕໍໝໍ້ຂ້ອຍຊິ ເສົາຕໍໝໍ້ຂ້ອຍຊິເຫຼັກ ໃສ່ເຫຼັກຫັ້ນນະ ເຊີນບາດນີ້. ໃສ່ເຫຼັກແບບນີ້ເນາະ. ແມ່ນ ບາດນີ້ ບາດຄວາມຈິງ ບາດເອົາດິນເຂົ້າກໍອີ່ຫຼີ. ເຮົາກໍຖ້າພາສາວແມ່ນບໍ່? ຂຸດລົງອີກແມ່ນບໍ່ນີ້? ຂຸດລົງຈັກໜ່ອຍ. ເຮົານັບເປັນຂຸດເລີຍ. ເພາະວ່າເຫັນເຮືອນໝູ່ຂ້ອຍດອກຢູ່ຫົວເຊ ພີ່ນ້ອງເອີຍເນາະ ເພິ່ນເຮັດໂມເດີນ ແຕ່ວ່າເວລານັ້ນແລ້ວ ມີແຕ່ເທຄອກຊື່ໆ ຈັກບໍ່? ຄອກນີ້ ແຕ່ທາງໜ້າບໍ່ໄດ້ເທຈັກບໍ່? ທາງໜ້າບໍ່ທັນເທໄດ໋ຄອກ ແລ່ນມາເອົາລົດ ດຸດໆໆມາ ດຸດມາ ຢຽບກັບໄປກັບມາເດ້ ໝໍນີ້ແງ່ນ ຫວີເບິ່ງນີ້ ແງວເບິ່ງນີ້. ໃສ່ບໍ່? ມັນຍັງເວົ້າເລື່ອງ ຫວີໜຶ່ງໄປທາງ ໃຫ້ເປັນເວົ້າ ມັນບໍ່ຊື່ແລ້ວບັດນີ້ ຕ້ອງໄດ້ຍູ້ມາ ເຮົາກໍຕ້ອງໄດ້ທຸບຫຼາຍຢ່າງ ໂອ້ ເກັກອີກ ກໍເລີຍວ່າຕັ້ງເລີຍນັ້ນແຫຼະ ເສັງແງກ ຕັ້ງເສັງແງກເລີຍ ນີ້ນັ້ນແຫຼະ ນີ້ເດ້ ເພາະມັນຢຽບໄປເບິ່ງມາເດ້ ມັນເປແລ້ວບັດນີ້ ເຈົ້າບໍ່? ດິນມັນແໜ້ນຫຼາຍ ເຮົາບໍ່ໄດ້ຈັບເດ້ ຄານກາງຍັງບໍ່ທັນຈັບ ຄານໃດຍັງບໍ່ທັນຈັບນະ ເປັນແນວນັ້ນ. ສະແດງວ່າຫ້ອງ 9 ຄູນ 9 ເທົ່ານັ້ນເນາະ. 9 ຄູນ 9 ນີ້ 9 ຄູນ 9 ນີ້ 9 ຄູນ 9. ຕົວນີ້ກໍມີແຕ່ເສົາໂຕ. ໂອ້ ອ້າວ 3 ແມັດ 3 ແມັດ 3 ແມັດ 9 ແມັດ. 9 ແມັດ ໄປເອົາ. ອັນນີ້ 3 ແມັດ 3 ແມັດ 3 ແມັດ 9 ແມັດ 9 ຄູນ 9. ມີແຕ່ຕຽມທາງຊື່ໆ ມື້ນີ້ ກໍເປັນເທນີ້ແລ້ວກໍເມືອວ່າຊັ້ນ. ບໍ່ແມ່ນ ບໍ່ແມ່ນ 9 ຄູນ 12 12 ກັບຕົວນັ້ນ. ກໍຕົວນັ້ນແຫຼະ 12 ເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 11 12 13 14 15 16 18 20. 16 18. ກໍຍັງເຮັດວຽກມອງ ບໍ່ໃຫຍ່. ໂອ້ ໃຫຍ່ໃດ໋ ຖ້າມັນຂຶ້ນ ຖ້າຂຶ້ນ ເຈົ້າມານັ່ງນີ້ມາ ນີ້ກໍຈະຮູ້ວ່າມັນໃຫຍ່ຫຼືບໍ່ໃຫຍ່ນີ້ ເຈົ້າມາເບິ່ງນີ້ ຜູ້ ບັດເວລາມັນຂຶ້ນເສົາ ໃຫຍ່. ເຮືອນສາວຈອນວ່ານ້ອຍບໍ່ ຜູ້ ຕອນນັ້ນມັນ 4 ຄູນ 4 ເດ້ ພຸ້ນ. ລອງເຮັດເບິ່ງເດ້. ມີຫ້ອງໜຶ່ງ ມາຢູ່ນີ້ຫ້ອງໜຶ່ງ. ຄືວ່າຫ້ອງດຽວໝົດເນາະ. ເຫັນບໍ່ຫັ້ນ ໜຶ່ງ ໜຶ່ງ ພຸ້ນອີກ. ຄວາມ ມກວ້າງ 6 ຄູນ 9 ຫ້ອງອັນນີ້ ຫ້ອງໃຫຍ່ ນີ້ 6 ຄູນ 9. ເອົາ ບໍ່ມີຫ້ອງນອນ ແຕ່ວ່າບໍ່ແມ່ນຫ້ອງນອນ ຫ້ອງວ່າງ. ອັນນີ້ກໍວ່າງນີ້ ອັນນີ້ກໍເຮັດວ່າງ ວ່າງໄປເລີຍ. ສະບາຍ ແຂກມາຫຼາຍ. ວ່າງຫ້ອງຕົວນີ້ ໄດ້ແຕ່ສອງຫ້ອງ. ນີ້ ຕົວນີ້ສອງ ມື້ນັ້ນຫ້ອງໜຶ່ງ ເຂົ້າໃຈບໍ່? ນີ້ຫ້ອງໜຶ່ງ ນີ້ຫ້ອງໜຶ່ງ ຈັກບໍ່? ໄປ ອ້າວ ພີ່ນ້ອງ ເວລາກະຍືດຍາວເລີຍພີ່ນ້ອງ ກະຊິໄດ້ຈົບຄລິບພີ່ນ້ອງເອີຍ ເພາະວ່າໃຫ້ໄປເບິ່ງທາງຊ່ອງບ່າວມິກເພິ່ນອີກ ຈະໄດ້ອັບເດດຕໍ່ພີ່ນ້ອງເອີຍ. ຊ່ອງບ່າວຊາຍກະຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງ ກະຝາກເບິ່ງຄລິບໜ້າມາອີກພີ່ນ້ອງ. ກ່ອນອື່ນກະກາບສະຫວັດດີ ສະຫວັດດີເດີພີ່ນ້ອງເໝິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີ ສະຫວັດດີພີ່ນ້ອງ. ກ່ອນອື່ນກະ ບ່າວຊາຍກະຊິໄດ້ຈົບຄລິບເດີພີ່ນ້ອງ ພົບກັນໃໝ່ຄລິບໜ້າ. ຄລິບນີ້ຂໍໃຫ້ FC ຈົ່ງມີແຕ່ຄວາມສຸກຄວາມຈະເລີນ ໃຫ້ລ່ຳລວຍໆ ເຮັງໆ ປັງໆ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊກ ໂຊກຢ່າເຂົ້າ ໂຊກໃຫ້ເຂົ້າ ມານຢ່າໃຫ້ເຂົ້າເດີ ສາທຸ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.